ສະຫວັດດີຄັບ ສະຫວັດດີສູ່ຄູ່ສູ່ຄົນ ແມ່ພີ່ນ້ອງ ພົບກັບບ່າວອ້ວນຊິໂນຄືເກົ່າ ພີ່ນ້ອງ ຢູ່ທີ່ຖະໜົນເສັ້ນການຈະນາໝາຍເລກ 9 ເດີພີ່ນ້ອງເອີຍ. ມື້ນີ້ໄດ້ມີໂອກາດໄປສົ່ງກະດາດທາງນອກ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແຫຼະຄືຖະໜົນຫົນທາງຂອງປະເທດໄທ ພີ່ນ້ອງເອີຍ. ນີ້ແຫຼະເຂົາວ່າ ຄັນອອກຈາກບ້ານກະບໍ່ເຫັນດ່ານແລ່ນໄກ ພີ່ນ້ອງ ໃຜບໍ່ໄປໂຮງຮຽນກະບໍ່ມີຄວາມຮູ້ ພີ່ນ້ອງ. ໂອ້ໂຫ ຖະໜົນເສັ້ນນີ້ຊິຢູ່ທີ່ 12 ເລນ ພີ່ນ້ອງເອີຍ ພີ່ນ້ອງເອີຍ. ແຕ່ບ່າວອ້ວນເລີຍຖ່າຍຖະໜົນເສັ້ນການຈະນາຂາກັບ ພີ່ນ້ອງເອີຍ. ຂາໄປບໍ່ໄດ້ມີໂອກາດຖ່າຍລົດຕິດ ພີ່ນ້ອງ ອັນນີ້ກໍເລີຍມີໂອກາດໄດ້ຖ່າຍຂາກັບ. ທີ່ພີ່ນ້ອງເຫັນຄືຊິເປັນສະພານລອຍທີ່ສະກາຍວອກ ພີ່ນ້ອງເອີຍ ພີ່ນ້ອງເອີຍ. ເບິ່ງພຸ້ນ ນີ້ແຫຼະຖະໜົນຫົນທາງຂອງຄວາມຈະເລີນ ເມືອງກຸງ ເມືອງສີວິໄລ ພີ່ນ້ອງເອີຍ. ເຂົາວ່າຄັນອອກຈາກບ້ານກະບໍ່ເຫັນດ່ານແລ່ນໄກ ພີ່ນ້ອງ ຄັນບໍ່ໄປໂຮງຮຽນກະບໍ່ມີຄວາມຮູ້ ພີ່ນ້ອງເອີຍ ພີ່ນ້ອງເອີຍ. ອັນນີ້ບ່າວອ້ວນຖ່າຍເປັນເພື່ອທີ່ແນວທາງໃຫ້ FC ເບິ່ງ ພີ່ນ້ອງເອີຍ. ຊື່ນຊອບຖະໜົນຫົນທາງຂອງເມືອງໄທ ພີ່ນ້ອງ ກໍເລີຍເຫັນບໍ່ໄດ້ ອົດໃຈບໍ່ໄດ້ ໄປໄດ້ກໍຕ້ອງຖ່າຍທຸກເທື່ອ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແຫຼະຖະໜົນຫົນທາງເພິ່ນ ນີ້ຊິເປັນສະພານລອຍທີ່ສະກາຍວອກ ລາວສະແຕນເລດຢ່າງດີ ພີ່ນ້ອງເອີຍ. ໂອ້ໂຫ ວ້າວ ພີ່ນ້ອງ ນີ້ແຫຼະຂອງຖະໜົນຂອງປະເທດໄທ ພີ່ນ້ອງເອີຍ ພີ່ນ້ອງເອີຍ. ຄັນວ່າກ້ອງບ່າວອ້ວນສັ່ນກໍຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ ບ່າວອ້ວນຊິໂນ ພີ່ນ້ອງ. ປາດໂທ້ ນີ້ແຫຼະລົດມັນບໍ່ຂ້າມເລນກັນ ພີ່ນ້ອງເອີຍ. ໂອ້ໂຫ ສຸດຍອດ ສຸດຍອດ ພີ່ນ້ອງ. ປາດໂທ້ ນີ້ນະ ເພິ່ນເຮັດໄດ້ຈັ່ງໃດ ພີ່ນ້ອງ ຖະໜົນຫົນທາງເພິ່ນເຫັນບໍ່? ແຖມບໍ່ພໍ ຍາມຄືນເພິ່ນໃຫ້ຄວາມສະຫວ່າງອີກໄດ໋ ພີ່ນ້ອງເອີຍ. ທີ່ເປັນເສົາສູງໆ ຄືໃຫ້ຄວາມສະຫວ່າງຂອງຖະໜົນຫົນທາງຂອງປະເທດໄທ ພີ່ນ້ອງເອີຍ. ນີ້ແຫຼະ ຄືວ່າຖ່າຍໃຫ້ FC ຖ່າຍໃຫ້ທ່ານຜູ້ຊົມເບິ່ງທັງຫຼາຍ ພີ່ນ້ອງເອີຍ ພີ່ນ້ອງ. ອັນນີ້ຄືຊິເປັນໝ່ອງກັບລົດ ຢູເທີນກັບ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແຫຼະຖະໜົນຫົນທາງເພິ່ນເຮັດໄດ້ຈັ່ງໃດ ພີ່ນ້ອງເອີຍ. ເພິ່ນກໍເວົ້າບໍ່ຖືກເວົ້າຜິດ ຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ. ເບິ່ງຍາວໆນຳກັນໄປເລີຍ ພີ່ນ້ອງ. ສ່ວນອີກຢ່າງໜຶ່ງ ສະອອນອີກຢ່າງໜຶ່ງຄືວ່າລົດ ຖະໜົນຫົນທາງເພິ່ນຊິບໍ່ຂ້າມເລນກັນ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແລ້ວເຂົາວ່າ ບ່າວລາວບໍ່ເຄີຍພໍ້ຖະໜົນຫົນທາງ ຄືລາວບໍ່ເຄີຍເຫັນຈັກເທື່ອ ພີ່ນ້ອງ ເຄີຍເຫັນຄັ້ງແລກ ພີ່ນ້ອງເອີຍ ພີ່ນ້ອງເອີຍ. ເພິ່ງບ່າວລາວເພິ່ງຖ່າຍຄັ້ງແລກໃນຊີວິດ ພີ່ນ້ອງເອີຍ ພີ່ນ້ອງເອີຍ ທີ່ເຮັດງານຢູ່ໃນໄທ ພີ່ນ້ອງເອີຍ. ບໍ່ເຄີຍຖ່າຍຈັກເທື່ອຖະໜົນເສັ້ນນີ້ ພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແຫຼະ ສະອອນອີ່ຫຼີ ພີ່ນ້ອງເອີຍ. ນີ້ບັນຍາກາດຮ້ອນໆ ພີ່ນ້ອງເອີຍ ມັນຄັກຮ້ອນແດ່ເລີຍ ພີ່ນ້ອງເອີຍ ພີ່ນ້ອງເອີຍ. ປາດໂທ້ ມັນເຮັດຈັ່ງໃດ ເຮັດໄດ້ຈັ່ງໃດ ພີ່ນ້ອງເອີຍ. ວ້າວ ພີ່ນ້ອງເອີຍ ຍາວໆໄປ ພີ່ນ້ອງ ຍາວໆໄປເດີ ຍາວໆໄປ ພີ່ນ້ອງເອີຍ. ໂອ້ໂຫ ສຸດຍອດ. ຄືວ່າກ້ອງບ່າວອ້ວນກໍຊິມີລະບົບກັນສັ່ນອີກນິດໜຶ່ງ ພີ່ນ້ອງ ລາຄາກໍບໍ່ສູງ ປະມານ 10,000 ກວ່າບາດ ພີ່ນ້ອງ ໂທລະສັບ. ໂອ້ໂຫ ບໍ່ລົດຄັນ ນີ້ຂາກັບ ພີ່ນ້ອງ. ໂອ້ ສຸດຍອດ ສຸດຍອດ ພີ່ນ້ອງເອີຍ. ປາດໂທ້ ໂອ້ ພີ່ນ້ອງເອີຍ. ວ້າວ ພີ່ນ້ອງເອີຍ. ເອົາ ພໍ່ແມ່ພີ່ນ້ອງ ຄລິບນີ້ຊິຈົບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍ. ບ່າວອ້ວນຊິໂນກໍຊິຂໍລາລົງເດີ ພີ່ນ້ອງ. ຜູ້ໃດເຂົ້າມາກໍຢ່າລືມກົດໄລກົດແຊ ກົດກະດິ່ງໃຫ້ເທື່ອ ເພື່ອຄລິບຂອງບ່າວອ້ວນຊິໂນ ກໍຝາກເປັນກຳລັງໃຈໃຫ້ບ່າວອ້ວນນຳເດີ ພີ່ນ້ອງເດີ. ສະບາຍດີ ສະບາຍດີ ພີ່ນ້ອງ ຢູ່ດີມີແຮງສູ່ຄູ່ສູ່ຄົນ ພີ່ນ້ອງເອີຍ. ສະບາຍດີ ສະບາຍດີ ພີ່ນ້ອງ ຈົບງາມໆນຳກັນ ພີ່ນ້ອງເອີຍ.